ງຜົວນະບໍ່ໄດ້ມາເລີຍເນາະ ມີແຕ່ເມຍມາ ແລ້ວບາດນີ້ເຮົາຢາກໃຫ້ຜົວມາ ແລ້ວກໍໄປລົມກັນຢູ່ເຮືອນນາຍບ້ານ ໄປຄຸຍກັນຢູ່ເຮືອນນາຍບ້ານເນາະ. ເຮົາກະນັດນາຍບ້ານ ນັດຕຳຫຼວດກຸ່ມ ແລ້ວກະນັດຊ່າງມາເບິ່ງວ່າມັນເປັນແນວໃດ ຄືວ່າຈຶ່ງເກີດບັນຫາບໍ່ອັນແລ້ວຈັກເທື່ອນີ້ນະເນາະ. ສະບາຍດີ ແລະ ສະຫວັດດີຍາມແລງ ພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດ. ສະບາຍດີເດີພີ່ນ້ອງ. ມື້ນີ້ສາວສຸກກັບເອື້ອຍໝີພາກັນ ມາແກະໝາກຂາມ ແກະໝາກຂາມທີ່ເຮົາເອົາລົງມື້ນັ້ນເນາະພີ່ນ້ອງ. ແກະໄດ້ຢູ່ອັນກ່ອງໂຟມໜຶ່ງເນາະ ທີ່ເຮົາອັນເກັບໃສ່ມື້ນັ້ນ ກະຊິໄດ້ໝາກອອກມາປະມານສອງກະຖົງອັນນີ້ເລີຍພີ່ນ້ອງ. ພີ່ນ້ອງ ຄັກຂະໜາດເລີຍ. ເຮົາຊິແກະໃຫ້ເພິ່ນຜ່າກາງອັນນີ້ກ່ອນ ເວລາເຮົາເອົາໃນອອກຈຶ່ງສະບາຍ. ເຮົາຊິແກະແລ້ວໃຫ້ເພິ່ນແຫ້ງຈັກໜ່ອຍ ເຮົາຈຶ່ງຊິມາແຊກເອົາໃນເພິ່ນອອກເນາະ. ມັນຈຶ່ງເອົາອອກງ່າຍ ມັນຈຶ່ງບໍ່ຕິດມີດຕິດເລັບວ່າຊັ້ນ. ກະຄັກເດ້ພີ່ນ້ອງ ໝາກຂາມເຮົາມັນໜ່ວຍຍາວ ເວລາແກະນະ ຈວດໆ ອອກມາເປັນແບບນີ້ເລີຍ. ຄັກພີ່ນ້ອງ ຈັບໂຊພີ່ນ້ອງ FC ເລີຍໝີ ເນື້ອເພິ່ນກະຫຼາຍ ໜ່ວຍຍາວ ນີ້ ຍາວງາມ ແກະງ່າຍຢູ່. ແກະແບບນີ້ກ່ອນ. ມີຄົນຢາກຊື້ຢູ່ໄດ໋ພີ່ນ້ອງ ເພິ່ນຊິເອົາໄປໃຫ້ຄົນທີ່ສັ່ງໄປເຮັດສະຄັບຫັ້ນນະ. ສະຄັບມະຂາມ. ພໍດີມື້ນັ້ນເນາະ ເພິ່ນຊື້ເປັນໂລ ພີ່ນ້ອງ FC ເພິ່ນເຫັນອັນຄລິບອັນເຮົາເກັບມະຂາມ ເພິ່ນວ່າຢູ່ບ້ານເພິ່ນລາຄາກິໂລລະ 100 ບາດ ກິໂລລະ 120 ບາດ. ເປັນລາຄາແທ້ເນາະ. ສາວສຸກຄິດວ່າອັນເອື້ອຍໝີເວົ້າກິໂລ 60 ບາດນະ ຍັງວ່າ ແພງແລ້ວເນາະ ໂອ້ ແພງແລ້ວໄດ໋ຫັ້ນ ລາຄາດີແລ້ວວ່າຊັ້ນ. ວ່າງໆ ບໍ່ມີຫຍັງກະພໍເອົາມາແກະ ພໍຫາລາຍໄດ້ຢູ່ເນາະ. ມາແລ້ວພີ່ນ້ອງ FC ເພິ່ນເວົ້າວ່າ ໂອ້ ກິໂລລະ 100 ບາດ 120 ບາດພຸ້ນໄດ໋ວ່າຊັ້ນ. ຢູ່ຝັ່ງໄທ ໂອ້ຍ ແຮງເປັນຕາຢາກເອົາໄປຂາຍເນາະ. ອັນນີ້ອັນໄດ້ຍິນລາຄາແລ້ວຢາກເອົາໄປຂາຍເບິດເດ້ພີ່ນ້ອງ ຈະແກະໄດ້ສ່ຳໃດ ຫາກະແກະໄດ້ສ່ຳນີ້. ແມ່ນ ຍັງຢູ່ອັນເຄິ່ງກ່ອງໂຟມເນາະ. ເຫັນແລ້ວກໍປ້ຽວປາກເລີຍພີ່ນ້ອງເອີຍ. ເອື້ອຍໝີເພິ່ນແຮງມັກກິນສົ້ມ ປ້ຽວປາກເລີຍຫະ. ຢາກເດ້ ເປັນມະຂາມຫວານ. ເຮົາກໍພາກັນແກະມະຂາມ ແລ້ວກໍລົມກັນໄປ ຄຸຍກັນໄປ ສອງເອື້ອຍນ້ອງພີ່ນ້ອງ ປຶກສາກັນເລື່ອງອັນຮື້ຫຼັງຄາບ້ານເອື້ອຍໝີນີ້ແຫຼະ ແມ່ນ ທີ່ອັນບໍລິສັດຜູ້ຮັບເໝົາເພິ່ນຮັບຜິດຊອບຊິຮື້ໃຫ້ ເພາະວ່າຫຼັງຄາມັນບໍ່ໄດ້ມາດຕະຖານເນາະ. ແມ່ນ ຫຼັງຄາມັນເງີງ ມັນຮົ່ວ. ອາທິດປາຍແລ້ວພີ່ນ້ອງ ເອື້ອຍໝີມາລໍອາທິດໜຶ່ງແລ້ວແຫຼະ. ແລະຍັງບໍ່ທັນ ຍັງບໍ່ທັນມີຄຳຕອບວ່າຊິເຂົ້າມາເຮັດ. ຍັງບໍ່ທັນໄດ້ຄຳຕອບວ່າມື້ໃດຊິມາເຮັດໃຫ້ເລີຍເນາະ. ແມ່ນ ມີແຕ່ວ່າມື້ນັ້ນເຮົາໄປຫານາຍບ້ານເນາະພີ່ນ້ອງ ໃຫ້ນາຍບ້ານໂທຕິດຕໍ່ປະສານງານໃຫ້. ແລະບາດນີ້ພໍດີອັນເພິ່ນກໍໃຫ້ຄົນເຂົ້າມາວັດແທກຫຼັງຄາ ແລ້ວກໍຂຶ້ນໄປກວດສອບເບິ່ງໃຕ້ເພດານເນາະ ກວດສອບເບິ່ງເຫຼັກເນາະ. ໃຕ້ເພດານບໍ່ໄດ້ກວດຊ້ຳ. ຂຶ້ນເບິ່ງແຕ່ເທິງຫຼັງຄາເນາະ ເທິງຫຼັງຄາທີ່ສາວໝີຖ່າຍຄລິບລົງຫັ້ນແຫຼະພີ່ນ້ອງ ສ່ຳນັ້ນແຫຼະ ບໍ່ໄດ້ເຂົ້າໄປທາງໃນ. ຄິດວ່າຊິເຂົ້າໄປເບິ່ງໃນທາງໃນນຳ ບໍ່ໄດ້ເຂົ້າເນາະ. ເບິ່ງແຕ່ທາງນອກເທິງໆ ເບິ່ງແຕ່ທາງນອກກັບທາງເທິງ ເອົາຄັນໄດປີນຂຶ້ນໄປເນາະ. ແລ້ວບາດນີ້ ຫຼັງຈາກທີ່ວ່າເຂົາເຈົ້າມາວັດແທກແລ້ວນະພີ່ນ້ອງ ແລ້ວກໍກັບໄປເນາະ ກັບໄປແລ້ວກໍສົງໄສຜູ້ທີ່ມາເບິ່ງນີ້ກໍຕິດຕໍ່ກັບເມຍຂອງບໍລິສັດຮັບເໝົານີ້ ຕິດຕໍ່ເວົ້າກັນວ່າເຫັນແລ້ວ ມາເບິ່ງແລ້ວເນາະ. ແລ້ວບາດນີ້ເອື້ອຍໝີເຄີຍຕິດຕໍ່ໄປຕັ້ງແຕ່ມາພຸ້ນແຫຼະ ມາບ້ານພຸ້ນແຫຼະ ຕິດຕໍ່ໄປເລື້ອຍໆ ເລື້ອຍໆ ເນາະ. ມາແລ້ວຫຼັງຈາກນັ້ນ ເຂົາເຈົ້າກໍຕິດຕໍ່ມາມື້ວານນີ້ເນາະ. ຕັ້ງແຕ່ອັນຕົ້ນເດືອນເນາະ ຕັ້ງແຕ່ຕົ້ນເດືອນ 12 ບໍ່ໄດ້ຕິດຕໍ່ມາເລີຍ ຈົນທ້າຍເດືອນ 1 ພີ່ນ້ອງ ຈົນເບິດ ຈົນໃກ້ຊິເບິດອາຍຸສັນບົດບັນທຶກແລ້ວ. ແທນທີ່ອັນຜູ້ຮັບເໝົາຈະຕ້ອງຕິດຕໍ່ລູກຄ້າມາ ອັນນີ້ໃຫ້ລູກຄ້າຕິດຕໍ່ ຕິດຕໍ່ໄປຕະຫຼອດ ຕະຫຼອດ ຕະຫຼອດເນາະພີ່ນ້ອງ ບໍ່ໃຫ້ຄຳຕອບ ບໍ່ມີການອັນຫາມື້ຫາວັນມາເຮັດໃຫ້ເຮົາເລີຍບໍເນາະ ແລ້ວກໍບໍ່ມີການໂທມາໃຫ້ຄຳຕອບເຮົາ ຈົນຄອງຄອຍຕະຫຼອດເລີຍພີ່ນ້ອງ. ບໍ່ມີການຄອນເຟີມຫຍັງເລີຍເນາະ. ແມ່ນ ວ່າຊິມາເຮັດໃຫ້ມື້ໃດ. ເວລາ ເຫັນເວລາເຮົາບໍ່ສຳຄັນ ເຫັນແຕ່ເວລາຂອງຕົວເອງຫັ້ນນະ. ເຮົາກໍຢຸດວຽກຢຸດງານມາລໍ ເພື່ອທີ່ຈະ ປານນັ້ນເອື້ອຍໝີວ່າ ມາອັນດ່ວນ ຢ້ານເຂົາເຈົ້າເຂົ້າມາກ່ອນ. ມາແລ້ວພັດຍັງບໍ່ເຂົ້າມາພີ່ນ້ອງເອີຍ ເລື່ອນມື້ເນາະ. ແລ້ວບາດນີ້ເນາະ ນັດກັນວ່າຊິມາລົມກັນ. ຊິມາລົມກັນໃໝ່ອີກ ເພິ່ນເວົ້ານະ ພີ່ນ້ອງ ເວົ້າວ່າຖ້າເກີດວ່າຮື້ຫຼັງຄາແລ້ວ ຖ້າມັນເສຍຫາຍຮອດຝາ ຝາແຕກ ຝາລ້າວ ແມ່ນຫຍັງນີ້ ຊິບໍ່ຮັບຜິດຊອບວ່າຊັ້ນ ໃຫ້ເຮົາເຈົ້າຂອງບ້ານຮັບຜິດຊອບເອງ. ອັນນີ້ຄືຫາກະເວົ້າ ຄືຊິມາເວົ້າແນວນີ້ເນາະ ຄືວ່າລົງໃນບົດບັນທຶກກໍຄື ອັນປ່ຽນຫຼັງຄາເນາະ ແລ້ວກະທຸບຫ້ອງນ້ຳ ສ່ວນທີ່ເຫຼືອຫັ້ນນະ ແລ້ວມາເວົ້າແບບນີ້ ກໍເລີຍວ່າ ເອົ້າ ບໍ່ແລ້ວເນາະ ເພາະວ່າງານຫຼັງຄາທີ່ມັນບໍ່ຜ່ານນະ ມັນບໍ່ຜ່ານຈາກຜູ້ຮັບເໝົາເປັນຄົນເຮັດເອງ ແລະຜູ້ຮັບເໝົາເປັນຄົນຮັບຜິດຊອບເນາະ ຢູ່ໃນຄວາມຮັບຜິດຊອບຂອງຜູ້ຮັບເໝົາ ຜູ້ຮັບເໝົາເພິ່ນຊິປ່ຽນແນວໃດ ເຮັດແນວໃດກໍແລ້ວແຕ່ເພິ່ນແຫຼະເນາະ ຖ້າມັນເກີດຄວາມເສຍຫາຍ ເພິ່ນກໍຕ້ອງຮັບຜິດຊອບ ຊິມາໃຫ້ເຈົ້າຂອງບ້ານຮັບຜິດຊອບ ມັນເປັນໄປບໍ່ໄດ້ເນາະ ເພາະວ່າມັນເກີດຈາກຄວາມຜິດພາດຂອງບໍລິສັດເອງ ທີ່ເຮັດງານບໍ່ຜ່ານເນາະ ຄືອັນພີ່ນ້ອງເພິ່ນຄອມເມັນມາຕອນນັ້ນຫັ້ນແຫຼະ ຫຼັງຄາໄມ່ຜ່ານ ໄມ່ຕ້ອງເຊັນຮັບ ຖ້າຢູ່ຝັ່ງໄທນະ ເຂົາໄມ່ຮັບ ພີ່ນ້ອງເອີຍ ເພິ່ນໃຫ້ຮື້ເບິດເລີຍ ແມ່ນຄວາມພີ່ນ້ອງເນາະ ງານບໍ່ຜ່ານກໍຄືເຂົາຈະສັ່ງໃຫ້ຮື້ເລີຍ ງານໄມ່ຜ່ານ ມອບງານໄມ່ໄດ້ ແລ້ວກະຕອນນີ້ກໍເລີຍຄາລາຄາຊັງກັນອີກຮອບແລ້ວພີ່ນ້ອງ ຕອນນີ້ເນາະ ເພິ່ນກະ ຄືເພິ່ນມາຕິດຕໍ່ ຍັງບໍ່ຍອມມາປ່ຽນໃຫ້ ບາດນີ້ຫຼັງຄາກໍດີ ຄືເພິ່ນຕິດຕໍ່ມາເວົ້າກັບເອື້ອຍໝີຫັ້ນນະພີ່ນ້ອງ ແລະສາວສຸກກໍນັ່ງຟັງນຳເອື້ອຍໝີເນາະ ແລະສາວສຸກກໍໄດ້ປະທະຄາລົມກັບເພິ່ນໄດ໋ ປະທະຄາລົມກັນ ໂອ້ ຫຼາຍບາດເຕີບຢູ່ ສາວສຸກກະໄດ້ຟັງເພິ່ນເວົ້າວ່າ ອັນ ເຮົາຊິມາເຮັດຫຼັງຄາໃຫ້ ແລະບາດນີ້ນະ ອັນ ເພດານແຕກແລ້ວ ເຮົາຊິບໍ່ຮັບຜິດຊອບເດີ ເພິ່ນວ່າເນາະ ທາງບໍລິສັດນີ້ບໍ່ຮັບຜິດຊອບ ເພາະວ່າເຮົານີ້ມາເຮັດຫຼັງຄາຢ່າງດຽວ ຝານີ້ມັນແຕກມັນຮ້າວ ເຈົ້າຂອງເຮືອນຮັບຜິດຊອບເອງເດີ ເພິ່ນເວົ້າແນວນີ້. ເອົ້າ ຄືມາເວົ້າແນວນີ້? ອັນນີ້ກໍຢາກໃຫ້ພີ່ນ້ອງ FC ລອງຟັງນຳກັນວ່າ ຖືກຕ້ອງແລ້ວບໍ່ ທາງບໍລິສັດເພິ່ນເວົ້າແນວນີ້ກັບເຮົາເນາະ. ເຮົາກໍບໍ່ຮູ້ຕັ້ງແຕ່ມື້ອັນເຮັດບົດສັນຍາເນາະ ບໍ່ຮູ້ວ່າອັນ ເພິ່ນຊິມາເວົ້າແບບນີ້ຕອນທ້າຍ ຫຼືວ່າເພິ່ນຫາກະຊິມາຮູ້ມາເອະໃຈຕອນສ້າງ ທີ່ເພິ່ນອັນວ່າຊິຈ້າງເຂົາມາເຮັດຫຼັງຄານີ້ ເຂົ້າມາເບິ່ງເນາະ ແລະສ້າງນີ້ເຮັດບໍ່ໄດ້ບໍ່ ກໍເລີຍວ່າ ມາເວົ້າກັບເຮົາແບບນີ້ເນາະ. ແລະບາດນີ້ເນາະພີ່ນ້ອງ ໃນການທີ່ວ່າເພິ່ນເວົ້າວ່າ ອັນ ຖ້າເຮົາມາປ່ຽນຫຼັງຄາໃຫ້ໃໝ່ເນາະ ເພິ່ນວ່າເນາະ ມາປ່ຽນຫຼັງຄາໃຫ້ໃໝ່ລະ ຖ້າວ່າເພດານແຕກຮ້າວນີ້ ທາງບໍລິສັດບໍ່ຮັບຜິດຊອບ ເຈົ້າຂອງເຮືອນຮັບຜິດຊອບໂລດ. ເອື້ອຍໝີກໍຄືບໍ່ເອົາແບບນີ້ ບໍ່ເອົາ ຮັບຜິດຊອບບໍ່ໄດ້ແລ້ວ ມັນບໍ່ໄດ້ຢູ່ໃນຄວາມຮັບຜິດຊອບຂອງເຮົາ ມັນຜິດພາດນຳບໍລິສັດຕັ້ງແຕ່ຕົ້ນແລ້ວ ຫຼັງຄາ ແມ່ນ ຊິໃຫ້ເຮົາມາຮັບຜິດຊອບຫຍັງກັບຝາ ແມ່ນ ແລະບາດນີ້ ເຈົ້າເປັນຄົນຈ້າງຊ່າງມາເຮັດຫຼັງຄາເນາະ ແມ່ນ ຊ່າງມາເຮັດ ຖ້າວ່າມັນຮ້າວ ມັນຫຍັງ ເພດານນະ ມັນກໍເປັນຝີມືຂອງຊ່າງ ເຈົ້າກໍຕ້ອງຮັບ ບໍ່ແມ່ນບໍ່ເນາະ ພີ່ນ້ອງ ແນວນີ້ເນາະ ເຈົ້າຕ້ອງຮັບ ລູກນ້ອງເຈົ້າເຮັດງານບໍ່ຜ່ານເອງເນາະ ຫຼືວ່າຈະເອົາຊ່າງຝີມືບໍ່ດີມາເຮັດແລ້ວມັນແຕກມັນຮ້າວບໍ່ ເຈົ້າກໍຕ້ອງຮັບຜິດຊອບແລ້ວວ່າ ອັນນີ້ທາງບໍລິສັດ ເງິງເບິດທຸກແຜ່ນເລີຍ ພີ່ນ້ອງເອີຍ ເງິງເບິດທຸກແຜ່ນ ແລ້ວກະຮອຍຮົ່ວນະເປັນຊາວ ຮອຍຮົ່ວຕາມທີ່ພີ່ນ້ອງເຄີຍເຫັນຜ່ານມາ ນ້ອງສຸກເຂົ້າມາຖ່າຍຄລິບວິດີໂອເນາະ ພີ່ນ້ອງກໍເຫັນ ປ້າໂທ້ ພີ່ນ້ອງກໍນັບຄອມເມັນບໍ່ຖ້ວນ ຄອມເມັນຕຳໜິ ງານໄມ່ຜ່ານ ງານໄມ່ຜ່ານ ຖ້າເປັນທີ່ໄທນີ້ເຂົາໄມ່ຮັບນະ ແບບນີ້ນີ້ ໂອ້ຍ ຕາຍເລີຍເຂົາວ່າ ຂາດທຶນຕາຍເລີຍ ງານໃຫຍ່ເລີຍຫຼັງຄາເນາະ ພີ່ນ້ອງເນາະ ຖ້າວ່າຫຼັງຄາຮົ່ວນີ້ ມັນເສຍຫາຍຫຼາຍຢ່າງເລີຍພາຍໃນຕົວບ້ານທາງລຸ່ມເຮົານີ້ ມັນຕ້ອງອັນດັບໜຶ່ງເນາະ ຄວາມສຳຄັນຂອງຫຼັງຄາກັບໄຟ ບາດນີ້ອັນຮອຍຮົ່ວຫັ້ນນະ ທາງອັນຜູ້ຮັບເໝົາເພິ່ນເວົ້າວ່າຊິອັນຕັດແຜ່ນຫັ້ນນະພີ່ນ້ອງ ແຜ່ນອັນເສດອາລູຊິງນັ້ນແຫຼະ ເອົາມາຕິດແປະຮອຍຮົ່ວນະ ແລ້ວກໍທາສີໃຫ້ມັນເປັນສີດຽວກັນເພິ່ນ ແຕ່ວ່າບໍ່ໄດ້ເຮັດຕາມນັ້ນໄດ໋ພີ່ນ້ອງ ຜູ້ຮັບເໝົາເວົ້າໜ້ອຍໜຶ່ງ ອັນຜູ້ເຮັດແທ້ໆລະເອົາຊິລິໂຄນໄປຢາ ບາດນີ້ຢາຮອຍຮົ່ວມາແລ້ວ ຜ່ານມາແລ້ວນີ້ຊິປີແລ້ວເນາະ ຍັງບໍ່ຮອດປີເນາະ ຫວ່າງເດືອນ ຍັງບໍ່ຮອດ ຍັງບໍ່ຮອດ ມັນຜ່ານຝົນມາເນາະ ຜ່ານປາຍຝົນມາ ບາດນີ້ແຫຼະ ມັນກໍຊິຜ່ານຮ້ອນອີກບາດນີ້ ມັນກໍຊິເສື່ອມສະພາບໄດ້ບາດນີ້ ມັນຊິຫຼຸດຍາມໃດ ເຮົາກໍຍັງບໍ່ຮູ້ ບາດນີ້ຖ້າມັນຫຼຸດແລ້ວມັນກໍຮົ່ວບາດນີ້ ເຮົາກໍຊິໄດ້ຮັບຜົນກະທົບແລ້ວບາດນີ້ ແຕ່ລະຮູນີ້ຄືໃຫຍ່ເຕີບ ແມ່ນ ຮູທີ່ເປັນຮອຍອັນຍິງນັອດຜິດ ກະຖອນນັອດຂຶ້ນຫັ້ນແຫຼະ ແມ່ນ ມັນກໍໃຫຍ່ຫັ້ນແຫຼະພີ່ນ້ອງ ມັນຕ້ອງຮົ່ວ ຖ້າວ່າຊິລິໂຄນຫຼຸດ ຊິລິໂຄນມັນກໍບໍ່ແມ່ນວ່າຊິທົນໄດ້ອັນຫຼາຍປີຂະໜາດນັ້ນ ຊິລິໂຄນມັນກໍເປັນຢາງເນາະ ມື້ໜຶ່ງພັດແດດຮ້ອນ ມື້ໜຶ່ງພັດໜາວເນາະພີ່ນ້ອງ ມັນກໍມີການແບບເສື່ອມສະພາບ ຊິລິໂຄນເນາະ. ເຮົາເຮັດເຮືອນເຮົາກໍຢາກໄດ້ດີ ບໍ່ແມ່ນຊິມາຄ່ອຍຂຶ້ນສ້ອມ ຄ່ອຍຂຶ້ນໄປ ອັນມ້າງໄປຮື້ ມັນບໍ່ແມ່ນແນວນັ້ນແຫຼະເນາະ ເຮັດກໍເຮັດໃຫ້ຈົບທີດຽວ. ຕັ້ງແຕ່ຕອນກ່ອນເຮັດແລ້ວ ຕັ້ງແຕ່ເຊັນສັນຍາ ມື້ມາລົມກັນ ເຮົາກໍຢ້ຳແລ້ວຢ້ຳອີກວ່າ ເລື່ອງຫຼັງຄານີ້ອັນດັບໜຶ່ງເດີອ້າຍ ຂ້ອຍໃຫ້ຄວາມສຳຄັນຫຼາຍທີ່ສຸດເລີຍຄືຫຼັງຄາ. ເຮືອນທີ່ດີຕ້ອງຫຼັງຄາຕ້ອງດີ ແມ່ນຢູ່ທາງລຸ່ມນີ້ມັນຈົບມັນງາມເບິດ ຫຼັງຄາບໍ່ດີກໍຄືເກົ່າ ພັງລົງມາ ໝຸ່ນເບິດ ມັນກະເສຍຫາຍເນາະ. ຖ້າສົມມຸດວ່າມາເວົ້າວ່າ ອັນ ເຈົ້າບໍ່ເລືອກເກດ ສົມມຸດວ່າເນາະ ເຈົ້າບໍ່ເລືອກເກດ ເຈົ້າບໍ່ໄດ້ແນະນຳເຮົາລະອຽດແບບນັ້ນ ເຈົ້າຕ້ອງເວົ້າຜູ້ຮັບເໝົາ ເຈົ້າຂອງເຮືອນເຂົາຢ້ຳແລ້ວຢ້ຳອີກ ເວົ້າແລ້ວເວົ້າອີກ ໂອ້ ມັນມີເກດໃດແນ່ ເຈົ້າຮັບໄດ້ບໍ່? ເຈົ້າຂອງເຮືອນອັນນີ້ຄືຢ້ຳແລ້ວຢ້ຳອີກ ເພິ່ນໃຫ້ຄວາມສຳຄັນແຮງເນາະ ເຮົາຕ້ອງ ກັບຫຼັງຄາ ຕ້ອງບອກເພິ່ນວ່າ ກັບເຫຼັກ ຕ້ອງເສີມເຫຼັກອີກ ຕ້ອງເສີມແປອີກເດີ ອັນທີ່ຂໍເພີ່ມອັນເຫຼັກເພີ່ມແປ ຈຳນວນເງິນຊະ ເວົ້າຊີ້ຊະເນາະ. ຄືທຳອິດນະ ຖ້າເປັນແຜ່ນທຳມະດານະ ກໍບໍ່ໄດ້ເພີ່ມເງິນພີ່ນ້ອງ ຢູ່ໃນງົບ ເພິ່ນກໍຊິອັນຂຽນງົບອອກມາ. ແມ່ນ ຖ້າສົມມຸດເຮົາຊິເອົາລ່ອນນີ້ ເຮົາກໍໄດ້ເພີ່ມເງິນ ສາມີເພີ່ມເງິນ 10,000 ໄດ້ລ່ອນນີ້. ຖ້າສົມມຸດວ່າເພີ່ມອັນເອົາລ່ອນນີ້ແລ້ວ ເຈົ້າຕ້ອງເຮັດໂຄງຫຼັງຄາເພື່ອສຳລັບຮອງຮັບຂອງລ່ອນນີ້ ແມ່ນ ເຈົ້າກໍຕ້ອງແຈ້ງ ເຈົ້າຕ້ອງປະເມີນ ເຈົ້າຂອງເຮືອນ ແມ່ນ ເຈົ້າຕ້ອງແຈ້ງເຈົ້າຂອງເຮືອນວ່າ ຖ້າເຈົ້າເອົາລ່ອນນີ້ ໂຄງຫຼັງຄາມັນຈະເປັນອີກແບບໜຶ່ງ ຕ້ອງເຮັດໂຄງເພື່ອຮອງຮັບ ຕ້ອງຕີແບບ ຕ້ອງໃສ່ແປຮອງຮັບຈັກເຊັນ ຫ່າງກັນຈັກເຊັນ. ອັນນີ້ເຈົ້າບໍ່ໄດ້ໃຫ້ຄຳແນະນຳ ເຮົາຕ້ອງການຄວາມມາດຕະຖານ ເຈົ້າຂອງບ້ານຢາກໄດ້ມາດຕະຖານ. ບາດນີ້ເຈົ້າເປັນຜູ້ຮັບເໝົາ ຕ້ອງແນະນຳ ແມ່ນບໍ່ລະ? ບໍ່ແມ່ນຊິມາເຮັດແບບເກດນັ້ນເກດນີ້ ເອົ້າ ແມ່ນໃຜລະບໍ່ຢາກໄດ້ເກດດີ ບໍ່ຢາກໄດ້ເກດມາດຕະຖານ ເຮັດແລ້ວກໍເຮັດໃຫ້ມັນຈົບໄປເລີຍ ບໍ່ແມ່ນຊິມາຄ່ອຍແກ້. ອັນນີ້ກໍຄືເປັນບັນຫາຂອງເຈົ້າເນາະ ເຈົ້າເຮັດແບບງານບໍ່ຜ່ານ ເຈົ້າບໍ່ວາງແຜນເນາະ ວ່າລ່ອນແບບນີ້ນີ້ຕ້ອງໃສ່ຂາວໃສ່ແປແບບໃດ ມັນຈຶ່ງ ໃສ່ຂາວໃສ່ແປແບບໃດ ບໍ່ເງີ ບາດນີ້ສາມີຫັ້ນ ບໍ່ຮົ່ວ ປຶກສາກັບຮ້ານຂາຍແລ້ວ ຮ້ານຂາຍແຜ່ນອັນນີ້ແຫຼະນີ້ ຢູ່ໄທເນາະ. ເພິ່ນເວົ້າວ່າໄລຍະຫ່າງວາງແປ ໄລຍະຫ່າງ 50 ເຊັນ ໃຫ້ອັນເຂົ້າກັບລັອກລ່ອງທີ່ຈະຍິງ. ບາດນີ້ທາງຜູ້ຮັບເໝົາພັດເວົ້າອີກແບບໜຶ່ງ ສາມີກໍເລີຍງົງວ່າ ອ້າວ ເພິ່ນມີປະສົບການຂອງເພິ່ນແບບໃດ ຄືເວົ້າວ່າໄປອົບຮົມຢູ່ໄທ ຈົບມາແຕ່ໄທເນາະ ເຮັດວຽກເຮັດງານ ແມ່ນ ມາແຕ່ໄທ ກໍເລີຍວ່າໜ້າຊິຮູ້ເລື່ອງນີ້. ບັດເຮົາເວົ້າວ່າ ເຮົາປຶກສາອັນທາງຮ້ານຂາຍແລ້ວ ເຂົາເຈົ້າວ່າໃຫ້ວາງແປໄລຍະຫ່າງ 50 ເຊັນ ໄມ່ມີອ້າ ໄມ່ມີໄມ້ແຈບນະ ໄມ່ມີ ເຂົາເວົ້ານະພີ່ນ້ອງ. ມີກໍຈະໄປປຶກສາແລ້ວ. ບາດນີ້ແຫຼະ ເຂົາເຈົ້າ ຄວາມຫ່າງຂອງເຮົາເທົ່າໃດນີ້? ໂອ້ ປະມານ 80 ເກືອບເມັດ ເກືອບເມັດ ເພາະວ່າມື້ນັ້ນຫະ ທີ່ວ່າໃຫ້ຊ່າງ ທີ່ວ່າອັນເຂົາຊ່າງແຈ້ງຂຶ້ນໄປ ກະຈາກສາຍຕານະ ປະມານ 80 ຫາເມັດພຸ້ນໄດ໋ພີ່ນ້ອງ. ແຕ່ວ່າເຮົາເບິ່ງນີ້ປະມານເມັດ 80 ຫາເມັດນີ້ແຫຼະ ຄວາມຫ່າງນະ ຄວາມຫ່າງຂອງແປ. ບາງແຜ່ນຍິງນະ ມັນບໍ່ມີອັນເຫຼັກຮອງຮັບ ພີ່ນ້ອງເຫັນບໍ່? ຍິງແລ້ວມັນກໍຫ້ອຍຢູ່ຫັ້ນນະ. ແມ່ນ ເຮົາເຫັນເຫຼັກແຫຼມໆຊີ້ຢູ່ ມັນບໍ່ມີໝ່ອງ ມັນບໍ່ຖືກແປ ມັນບໍ່ໄດ້ຍຶດກັບແປ ມັນບໍ່ມີແປຮອງຮັບ. ມັນເປັນໄປໄດ້ບໍ່ ຍິງນັອດລົງມາ ແລະມັນບໍ່ມີເຫຼັກຮອງຮັບຢູ່ທາງລຸ່ມນີ້ ມັນຊິບໍ່ຊຶມ ບໍ່ຮົ່ວ ຄືຈັບກັນລົງມາ ບໍ່ມີອັນແປແບບນີ້ຫັ້ນນະ ນັອດທີ່ວ່າຊ່າງຍິງຫັ້ນນະ. ບາດນີ້ກ່ອນເຮັດບົດບັນທຶກ ອັນໃນສ່ວນທີ່ເພິ່ນຊິເຮັດໃຫ້ເຮົາຫັ້ນນະພີ່ນ້ອງ ທີ່ເຮັດໃຫ້ສາມີ ຄືໃນງົບນີ້ເນາະ ກໍຄືເຮັດຄອກລົດນີ້ ເພິ່ນກໍຍັງເວົ້າວ່າ ຄອກລົດກໍເຮັດໃຫ້ໄດ້ ແລ້ວກໍເບິ່ງ ລາງເທື່ອອາດຈະມີເຫຼັກເຫຼືອຈາກໂຕບ້ານ ເຮົາກໍເອົາລົງມາເຮັດຄອກລົດ ຍັງເວົ້າວ່າເຮົາດີປານນັ້ນພີ່ນ້ອງເອີຍ. ສັ່ງເຄື່ອງສັ່ງຂອງມາເປັນຂອງຂອງສາມີ ແຕ່ເປັນເຫື່ອແຮງຂອງອັນທາງອັນບໍລິສັດ ເພິ່ນຊິເຮັດໃຫ້ ໃນການເຮັດຄອກລົດ ເຮັດຄອກລົດ ແລ້ວກະເຮັດນີ້ແຫຼະນີ້ ຕິດຕັ້ງປ້ຳນ້ຳແທັງນ້ຳ ແລ້ວກະທຸບຮື້ຮ້ານເກົ່າ ແລ້ວກະເຄຍເສດນີ້ກະເພິ່ນເວົ້າວ່າຊິເຄຍຊ່ວຍອັນ 70 ເປີເຊັນ ປະມານນີ້ພີ່ນ້ອງ. ບາດນີ້ລົມກັນກ່ອນເຮັດບົດບັນທຶກ ເພິ່ນເວົ້າວ່າ ຄັນຊັ້ນແຫຼະ ງານອັນໂຕນີ້ລະໃຫ້ເຈົ້າຂອງເຮືອນນະເຮັດເອງເບິດຊະ ເຮົາຊິຮັບເປັນຫຼັງຄາຢ່າງດຽວ ຖ້າເຮົາບໍ່ເຮັດຫຼັງຄາ ເຮົາຊິເຮັດໃຫ້ງານທາງນ້ອງ. ວັນນີ້ເຮົາກໍຕົກລົງຈົນສາມີເຮັດແລ້ວ ຄືພີ່ນ້ອງເຫັນນີ້ແຫຼະ. ເອົາສ້າງນ້ຳເຂົ້າມາ ມາອັນເດີນແທັງນ້ຳ ແລ້ວກະນ້ຳພາຍໃນບ້ານກໍມີບັນຫາພີ່ນ້ອງ ເອີຍ ເຮົາຢາກລອງ ນ້ຳຮົ່ວ ບໍ່ໄດ້ຜ້າພັນກຽວຈັກອັນ ຮົ່ວສະຫົວຊາຍ ທໍ່ກໍຫຼຸດ. ສ້າງນ້ຳປະປານະເຂົ້າມາເຮັດໃຫ້ ເສຍເງິນເອງ. ແລ້ວກະນີ້ແຫຼະ ສ້ວມຫ້ອງນ້ຳນີ້ກະໃຊ້ງານບໍ່ໄດ້ເນາະ ຕອນນັ້ນເຂົາເຮັດຍັງບໍ່ແລ້ວ ໄດ້ລອງ ເຂົາບອກວ່າບໍ່ສາມາດຂຸດໃຫ້ເຮົາເພີ່ມໃຫ້ອີກໄດ້ແລ້ວ ເຂົາບໍ່ເຮັດໃຫ້ແລ້ວ ມີແຕ່ລໍປິດຢ່າງດຽວ ມັນບໍ່ໄດ້ເດ້ ຄັນມັນມີບັນຫາມາເນາະ. ເຮົາກໍໄດ້ເອົາຊ່າງມາເຮັດ ເຮົາກໍຈົກເງິນເຮົາອອກເຮັດເອງ ໂຕນີ້ກໍໄດ້ ຊ່າງມາແກ້ງານໃຫ້. ບັດນີ້ລົງໃນບົດບັນທຶກພີ່ນ້ອງ ລົງໃນບົດບັນທຶກ ໃຫ້ເພິ່ນນະຮັບຜິດຊອບເຮັດປ່ຽນຫຼັງຄາໃຫ້ເຮົາໃໝ່ ແລ້ວກະງານທຸບຮື້ຫ້ອງນ້ຳເກົ່າທີ່ພີ່ນ້ອງເຫັນ ຫ້ອງນ້ຳເກົ່າທີ່ຕິດກັບຕົວເຮືອນນີ້ແຫຼະ. ເຮົາກໍຍັງເດີນນ້ຳທໍ່ນ້ຳຊິງບໍ່ໄດ້ພີ່ນ້ອງ ມັນຍັງຕິດຢູ່ຫ້ອງນ້ຳນີ້ ເວລາເຮົາໃຊ້ນ້ຳມັນກໍຍັງບໍ່ມີທໍ່ຮອງຮັບຢູ່ ຕອນນີ້ຍັງບໍ່ໄດ້ຮື້ອອກເນາະ ມັນຄາຊີເມັນຫ້ອງນ້ຳຢູ່. ບັດນີ້ກໍເລີຍລໍພີ່ນ້ອງເອີຍ ສາວມີມາລອບນີ້ກໍຫວັງວ່າຊິໃຫ້ງານມັນຈົບ ຢາກໃຫ້ງານຈົບ ເລື່ອງຫຼັງຄາພັດມາມີບັນຫາອັນນີ້ກ່ອນເນາະ ກໍເລີຍວ່າ ຄຽດອີກແລ້ວພີ່ນ້ອງ ເວົ້າມາແລ້ວກໍສູນ ພີ່ນ້ອງນະ ສາວມີນະ ແບບເຫຼືອອົດເຫຼືອໃຈແຮງ ເສຍມົກເສຍໃຈ ເສຍຄວາມຮູ້ສຶກ ຈົນບໍ່ຮູ້ຊິບັນຍາຍແນວໃດແລ້ວພີ່ນ້ອງ. ສາວມີບໍ່ມີຄຳບັນຍາຍ ແບບເຈັບປວດກັບເລື່ອງນີ້ແຮງເນາະ ເລື່ອງແບບເຮົາອຸດສ່າວ່າເຮົານະ ເຮົາເງິນມາລົງທຶນເຮັດກັບບ້ານນະນະ ແລ້ວມາເຮົາມາເຈີແບບນີ້ ແມ່ນ ກໍເລີຍແບບເສຍໃຈແຮງ ເສຍຄວາມຮູ້ສຶກແຮງ ເສຍໃຈຫຼາຍ ຄິດຫຼາຍ ເອີຍ ມີກະ ແມ່ນ ຄິດຫຼາຍແລ້ວພີ່ນ້ອງເອີຍ. ຢາກໃຫ້ພີ່ນ້ອງເຂົ້າໃຈສາວມີແດ່ພີ່ນ້ອງ ລາງເທື່ອກໍໃສ່ອາລົມແບບ ມັນເມື່ອຍອົດແລ້ວ ມັນ ມັນເຫຼືອອົດ ເຄີຍເວົ້າກັນມາຫຼາຍຄັ້ງແລ້ວ ໃນການທີ່ວ່າເວົ້າເລື່ອງເຮັດບ້ານນີ້ ແບບມີການແບບ ເຮົາທ້ວງເຮົາທັກຕະຫຼອດໃນລະຫວ່າງທາງການເຮັດເຮືອນ ບໍ່ແມ່ນເຮົາບໍ່ມາເບິ່ງຈັກເທື່ອ. ນ້ອງສຸກນີ້ແຮງມາເບິ່ງມາຖ່າຍຄລິບຕະຫຼອດ ມາບອກ ຄືຫຼັງຄາຄືກັນ ບໍ່ແມ່ນວ່າເຮົາຫາກໍມາທ້ວງຕອນມັນແລ້ວ ຕອນເຂົາມຸງເຮືອນໃຫຍ່ນະພີ່ນ້ອງ ໄດ້ເຄິ່ງໜຶ່ງ ນ້ອງສຸກເຂົ້າມາເບິ່ງ ເຂົ້າມາເບິ່ງແລ້ວກໍ ໂອ້ ມັນຄືແປກໆ ມັນຄືບໍ່ເຂົ້າຮ່ອງເຂົ້າລອຍເນາະ. ໂຄງເຫຼັກກໍຍັງເສີມບໍ່ຢາກອັນນັ້ນປານໃດ ຕ້ອງເສີມອີກເຫຼັກນີ້ວ່າຊັ້ນ ກໍເອົາມາເສີມໃຫ້ ທ້ວງແລ້ວຈັ່ງເອົາມາເສີມໃຫ້ໜ້ອຍໜຶ່ງ. ຫຼັງຄາຢູ່ເຮືອນຄົວນີ້ທ້ວງແລ້ວ ທ້ວງແລ້ວບອກວ່າ ເອີ ຊິເສີມ ແຕ່ຂຶ້ນໄປເບິ່ງແລ້ວບໍ່ໄດ້ເສີມ ພີ່ນ້ອງເອີຍ ມີແຕ່ຮັບປາກວ່າຊິເສີມ. ທາງລູກນ້ອງເພິ່ນນະວ່າ ເອີ ຊິເສີມ ທາງຫົວໜ້າສັ່ງຢູ່ ລູກນ້ອງນີ້ ເຂົາມີທ້ວງໄປນຳຫົວໜ້າເພິ່ນນະ ເວົ້າວ່າສັ່ງລູກນ້ອງໄປແລ້ວ ເຂົາເວົ້າຍັງຊິເສີມຢູ່ເດີ ເພິ່ນເວົ້າ ເອີ ກໍ ເອີ ເສີມກໍເສີມ ມາແລ້ວ ແລ້ວບໍ່ໄດ້ເສີມບາດນີ້. ຂະໜາດເຮົາທັກທ້ວງ ແບບບອກໃຫ້ເສີມ ໄປແລ້ວ ມາຮ້າຍສາວມີ ພີ່ນ້ອງເອີຍ ຮ້າຍສາວມີເລື່ອງຫຼັງຄານີ້ ສາວມີວ່າທ້ວງໄວ້ເນາະ ໄວ້ວ່າ ເອີ ຫາກະມຸງໄປ ລາງເທື່ອແກ້ໄຂທັນວ່າຊັ້ນ. ແມ່ນ ພັດມາຮ້າຍວ່າແມ່ນໃຜເປັນຄົນເວົ້າ ຮ້າຍສາວສຸກຂະໜາດເລີຍ. ແມ່ນໃຜເປັນຄົນເວົ້າ ແມ່ນໃຜເປັນຄົນທ້ວງ ເອົາມາຢືນສັ່ງຢູ່ໜ້າງານເລີຍ ສັ່ງລູກນ້ອງເຂົາເຮັດເລີຍວ່າຊັ້ນ. ເວົ້າແນວນີ້ພີ່ນ້ອງ ສາວມີຈົນອຶ້ງ ເອົ້າ ຮ້າຍສາວສຸກນີ້ແຫຼະພີ່ນ້ອງ. ສາວສຸກເປັນຄົນມາເບິ່ງ ແລ້ວກໍ ສາວມີຈົນອຶ້ງວ່າ ເອົ້າ ເຮົາທັກທ້ວງຍ້ອນວ່າຢາກເຫັນເປັນຫູເປັນຕາຊ່ອຍກັນ ມັນຜິດພາດມາກັນແນວນີ້ແລ້ວນີ້ ມັນແກ້ໄຂຍາກ. ບາດນີ້ສາວມີເວົ້າຊິຂ້າມມາເບິ່ງ ພີ່ນ້ອງ ຊິຂ້າມມາເບິ່ງ ສາວມີກໍໂທໄປຖາມວ່າ ຍັງບໍ່ໄດ້ຕີຝາປິດໄວ້ນີ້ລະຫວາ ວ່າຊັ້ນ. ເພິ່ນລະເວົ້າ ເອີ ຍັງ ວ່າຍັງບໍ່ໄດ້ປິດງ່າຍ. ສາວມີກໍບອກນ້ອງສຸກເຂົ້າມາເບິ່ງ ຜ່ານໄປສອງມື້ ຕີຝາປິດ ບໍ່ເຫັນເລີຍ. ເພາະວ່າຫຍັງ? ເພາະວ່າເຈົ້າຂອງເຮືອນນະມາທັກທ້ວງ ມາຖາມດຸຫຼາຍ ກ່ຽວກັບໂຄງຫຼັງຄາ ຮອຍຮົ່ວຮອຍຫຍັງ ມາຖາມດຸ ຖາມດຸຫຼາຍ ພັດຕີຝາປິດຊະບາດນີ້ ປິດບໍ່ໃຫ້ເຮົາເຫັນ. ຄືເປັນແນວນີ້ ຄືບໍ່ຊ່ອຍກັນແກ້ບັນຫາຊະ ຄືເປັນແນວນີ້ ຄືປິດຊະ ມັນກໍເປັນບັນຫາບານປາຍມາແນວນີ້ແຫຼະນີ້. ເຮົາກໍຍັງງົງຢູ່ ເພະຫຼັງຄາເນາະ ຍັງບໍ່ທັນໄດ້ເຮັດແລ້ວ 100% ຍັງມີຈຸດຮົ່ວຈຸດຫຍັງ ເຈົ້າຊິເກັບລາຍລະອຽດແນວໃດ? ເຈົ້າໄປຕີຝາປິດກ່ອນ. ແມ່ນ ແລ້ວກໍໄຟກໍຍັງບໍ່ແລ່ນ ຕີຝາກ່ອນ ແລ້ວຈຶ່ງມາແລ່ນໄຟນຳຫຼັງ. ຄືແລ່ນໄຟຄືພີ່ນ້ອງເຫັນນັ້ນແຫຼະ ສາຍໄຟມາຍຸມາຍະ. ສາວມີເອົາຊ່າງໄຟເຂົ້າມາເບິ່ງແລ້ວພີ່ນ້ອງ ຊ່າງໄຟໂດຍຕົງເລີຍ. ເພິ່ນເຂົ້າມາເບິ່ງ ເພິ່ນຈົນສ່າຍຫົວວ່າ ໂອ້ ວ່າເພິ່ນວ່າ ຄັນປ່ຽນໃໝ່ກໍ ເພິ່ນວ່າ ແພງຢູ່ ເພິ່ນວ່າ ຖ້າປ່ຽນໃໝ່ນີ້ເພິ່ນເວົ້າກໍຕີຝາໄປແລ້ວກໍຍາກໆຢູ່ ມັນກໍຊິແພງນຳຕີຝາໄປແລ້ວນີ້ແຫຼະ ແຕ່ ໃຊ້ເວລາຫຼາຍໃນການແລ່ນ. ແຕ່ວ່າຖາມວ່າເຮັດໄດ້ບໍ່ ເຮັດໄດ້ ເພິ່ນວ່າອາດຊິໃຊ້ເວລາຫຼາຍມື້ແດ່ ເພິ່ນເວົ້ານະ. ເພື່ອຊິດຶງໄປແຕ່ລະຈຸດ ມັນຂຶ້ນໄປແລ້ວກໍຄາເຫຼັກ ເພິ່ນເວົ້າວ່າຊິຮ້ອຍທໍ່ໃສ່ປ່ອງພັກຕາຍໃຫ້ມັນເປັນລະບົບລະບຽບ. ເພິ່ນເອົາຮູບໃຫ້ເບິ່ງ ຮູບທີ່ເພິ່ນເຄີຍເຮັດງານຜ່ານມາ ຄັກໆ ພີ່ນ້ອງ ເພິ່ນເດີນ ມີກ່ອງພັກ ພັກສາຍໄຟ ເດີນໄປຕາມຂອບຕາມແຄມ ແລ້ວກໍໃສ່ທໍ່ພັກ ແລ້ວໂຕໃດມັນຄົດມັນໂງ່ງ ເພິ່ນກໍມີອັນດັດເພິ່ນນະ ຄັກໆ ພີ່ນ້ອງເອີຍ. ຜິດພາດແລ້ວ ເລື່ອງຄວາມປອດໄພ ເລື່ອງຊ່າງໄຟເຮັດແທ້ແຫຼະຄັກ ຊ່າງໄຟເຮັດແທ້. ເອົາໄປເອົາມາໂລດ ຊ່ວງໜຶ່ງເຫັນສອງຄົນນະເຮັດທຸກໜ້າທີ່ ຈັກຊ່າງຫຍັງຕໍ່ຊ່າງຫຍັງ. ໃນຄວາມຄິດຂອງເຮົາກໍຄືບໍລິສັດຮັບເໝົາກໍ່ສ້າງ ສ້າງປູນ ເຈົ້າຕ້ອງມີ ຊ່າງຊຳນານປູນ ຕ້ອງເນາະ ເອົາຊ່າງຊຳນານປູນ ຊ່າງ ຊ່າງສະເພາະ ວ່າຊັ້ນຊະ. ແມ່ນ ຊ່າງສະເພາະ ຜູ້ເກັ່ງຫຼັງຄາກໍເອົາຫຼັງຄາ ບໍ່ແມ່ນຊິເອົາແບບ ທັນ ເຮັດຫຍັງກໍເຮັດເບິດລວມ ຜູ້ໃດເອົາຜູ້ນັ້ນມາ ແມ່ນ ຈັກມີຝີມືບໍ່ມີຫັ້ນນະເນາະ ແມ່ນ ມັນກໍເປັນໄປບໍ່ໄດ້ຕິ ມັນກໍເກີດຄວາມຜິດພາດແບບນີ້ແຫຼະ ເຈົ້າມາແກ້ນຳຫຼັງມັນກໍຊິເສຍຫາຍແນວນີ້ແຫຼະ ມັນໄດ້ມາແກ້ນຳຫຼັງຍ້ອນຫຍັງ ກໍຍ້ອນເຈົ້າອັນເອົາຊ່າງບໍ່ມີຝີມືມາເຮັດ ເຈົ້າກໍໄດ້ມາແກ້ນຳຫຼັງ ແລ້ວບາດນີ້ເນາະພີ່ນ້ອງ ເພິ່ນນະວ່າຊິບໍ່ເຂົ້າມາເຮັດແລ້ວ ເພິ່ນຢ້ານມັນແຕກລາວຝາເພດານ ແລ້ວບາດນີ້ເພິ່ນຍື່ນຂໍ້ສະເໜີມາກັບເຈົ້າແນວໃດ? ເພິ່ນຍື່ນຂໍ້ສະເໜີມາວ່າຂໍຄົນລະເຄິ່ງຊະ ເງິນທີ່ຄ້າງຈ່າຍ 100,000 ຫັ້ນນະ ແລ້ວເຈົ້າເອົາ 50,000 ໄປເຮັດເອງ ບອກ ເຈົ້າເອົາ 50,000 ນະ ໃຫ້ເຮົາເອົາ 50,000 ນະມາເຮັດເອງ ແລ້ວເພິ່ນກໍເອົາ 50,000 ໄປເລີຍ ເອົາ 50,000 ໄປເລີຍ ທັງທີ່ບໍ່ໄດ້ເຮັດ ເຮັດເອງຢູ່ໃນງົບໂຕນີ້ແຫຼະ ບັດນີ້ສາມີກໍບໍ່ຍອມແລ້ວເນາະພີ່ນ້ອງ ເປັນໄປບໍ່ໄດ້ແລ້ວ ເປັນໄປບໍ່ໄດ້ ສາມີກໍບໍ່ຍອມໃຫ້ແລ້ວ ຢາກໄດ້ 50,000 ໄປ ແມ່ນ ບັດນີ້ແຫຼະ ເພິ່ນມາເວົ້າອີກລອບໜຶ່ງວ່າ 20,000 ຊະ ເພິ່ນວ່າ ຂໍ 20,000 ແລ້ວຊິຈົບທຸກຢ່າງ ບັດນີ້ແຫຼະ ຫຼຸດລົງ ຂໍນຳເຮົາ 20,000 ຂໍນຳ 20,000 ແລ້ວຈົບ ສາມີບໍ່ໄດ້ໄດ້ຫຍັງໄດ໋ພີ່ນ້ອງ ຄັນເອົາເງິນຄືນ 100,000 ສາມີກໍໄດ້ເອົາມາເຮັດໃໝ່ ຫຼັງຄານີ້ ປ່ຽນຫຼັງຄາໃໝ່ ປ່ຽນຝາໃໝ່ ສົມມຸດວ່າຝາມັນແຕກລາວແມ່ນບໍ່ລະ ໄດ້ເຮັດໃໝ່ເບິດ ສາຍຟືນສາຍໄຟກໍໄດ້ເດີນໃໝ່ ແມ່ນ ອັນນີ້ເພິ່ນມາເວົ້າວ່າ ເຈົ້າເອົາຂໍ້ສະເໜີນີ້ດີກວ່າເດ້ ເພິ່ນເວົ້າຫັ້ນນະ ດີກວ່າເຈົ້າອັນຊິມາຮື້ມາເຮັດເອງ ເຈົ້າເສຍຫຼາຍກວ່າແສນ ເສຍຫຼາຍກວ່າແສນ ຂ້ອຍກໍຊິຈົກອອກເອົາ ຖ້າມັນເກີນແສນວ່າຊັ້ນຊະ ເອົາເງິນທີ່ເຫຼືອນີ້ມາ ເຮົາຊິມາເຮັດເອງແລ້ວ ເຮົາລໍບໍ່ໄດ້ແລ້ວ ເຮົາລໍບໍ່ໄຫວແລ້ວພີ່ນ້ອງ ແມ່ນ ເບິ່ງມັນນານ ຍືດເຍື້ອມາຈົນເສຍເວລາເຮົາທຳມາຫາກິນ ເສຍເວລາເຮັດນັ້ນເຮັດນີ້ ເສຍສຸຂະພາບຈິດພີ່ນ້ອງ ເສຍເງິນແລ້ວຍັງບໍ່ພໍ ເສຍສຸຂະພາບຈິດແຮງ ເຄີຍມີອົດມາ ອົດມາ ສາມີກໍບໍ່ໄດ້ອັນນັ້ນພີ່ນ້ອງ ສາມີກໍບໍ່ຍອມເນາະ 20,000 ກໍບໍ່ຍອມ ເພາະວ່າເຮົາບໍ່ໄດ້ໄດ້ຫຍັງໃດ ມີແຕ່ເສຍປຽບຢ່າງດຽວທີ່ຜ່ານມາ ຕົກລົງກັນງົບນີ້ ລາຄານີ້ ກໍຄືຈົບເລີຍ ສາມີບໍ່ໄດ້ອັນຫຍັງແລ້ວຫັ້ນນະ ແລ້ວເຮົາມາບານປາຍຍ້ອນເຂົາບໍ່ເຮັດຕາມສັດຈະ ບານປາຍຫຼາຍເຕີບ ຫຼາຍເຕີບ ກໍຄືເຮົານີ້ມີເງິນກ່ອນ ມີເງິນສ່ຳນີ້ເນາະ ສົມມຸດເຮົາມີເງິນສ່ຳນີ້ ເຮົາມາລົມກັບຜູ້ຮັບເໝົາ ກໍຄືໄດ້ອັນນີ້ ໄດ້ອັນນີ້ ໄດ້ອັນນີ້ ຈົບ ຄົບຈົບ ເຮົາສະບາຍໃຈແລ້ວບັດນີ້ ເຮົາບໍ່ມີເງິນແລ້ວເດ້ ບັດນີ້ເຮົາມີເທົ່ານີ້ເນາະ ສົມມຸດຫັ້ນນະ ບັດນີ້ມາເຮັດແລ້ວມັນບານປາຍ ບັດນີ້ເຮົາຈະເອົາເງິນໃສມາເຮັດຫັ້ນນະພີ່ນ້ອງ ກໍເລີຍນີ້ແຫຼະ ມີບັນຫາເລື່ອງເງິນອີກບັດນີ້ ກໍເລີຍຍັງລົມກັນບໍ່ລົງຕົວ ບັດນີ້ລະໄປປຶກສາກັບນາຍບ້ານພີ່ນ້ອງເອີຍ ນັດນາຍບ້ານ ແລ້ວກະນັດຕຳຫຼວດກຸ່ມໃນບ້ານເຮົານີ້ແຫຼະ ມາເປັນສັກຂີພະຍານ ມາຟັງນຳກັນ ໃນມື້ທີ່ ແມ່ນ ນັດ ອັນບໍລິສັດຮັບເໝົາເຂົ້າມາເນາະ ແລ້ວເຮົາກະຊິຫາອັນລຸງຊ່າງ ລຸງຊ່າງທີ່ເພິ່ນເຄີຍເຮັດງານຢູ່ຝັ່ງໄທພຸ້ນແຫຼະ ເພິ່ນກໍມີປະສົບການ ເພິ່ນກໍຮູ້ໄດ໋ ເພິ່ນກໍມານີ້ແຫຼະພີ່ນ້ອງ ເອົາງົວເຂົ້າມາລ້ຽງໃນສວນ ເພິ່ນກໍມາເວົ້າ ເພິ່ນກໍມາຢືນເບິ່ງ ໂອ້ ເພິ່ນກໍເບິ່ງວ່າບໍ່ໄດ້ແນວນີ້ ມຸງຫຼັງຄານີ້ຊ່າງມັນບໍ່ໄດ້ມືອາຊີບ ເພິ່ນເວົ້າ ຖ້າອັນບໍລິສັດຕາມຈິງແລ້ວຕ້ອງເປັນຊ່າງມືອາຊີບ ມຸງບໍ່ໄດ້ເປັນແນວນີ້ ອັນຢູ່ໄທນີ້ ໂອ້ຍ ຢ່າເວົ້າເຖິງ ລາວເວົ້າຫາ ເຂົາບໍ່ເຊັນຮັບ ເຂົາບອກສັ່ງຮື້ຢ່າງດຽວເລີຍ ລາວເວົ້າ ສາມີກໍຈົນອຶ້ງວ່າ ເອີ ແມ່ນແລ້ວເນາະວ່າ ເບິ່ງດູຫາ ມັນບໍ່ໄດ້ຜ່ານວ່າ ໂອ້ ຍອມເລີຍພີ່ນ້ອງເອີຍ. ແລ້ວບາດນີ້ເນາະ ບໍ່ແມ່ນວ່າຜູ້ດຽວເວົ້າໄດ໋ ຫຼາຍຄົນກໍເບິ່ງ ຫຼາຍຄົນກໍເບິ່ງ ເອົາຫຼາຍຄົນມາເບິ່ງກໍບໍ່ຜ່ານ. ຫຼາຍຊ່າງເບິ່ງກໍບໍ່ຜ່ານນະ ມາເບິ່ງກັບຕາຂຶ້ນໄປແຮງຄັກເລີຍ ຂະໜາດເຮົາເບິ່ງອັນຜ່ານໆນີ້ຍັງເຫັນຮອຍເງິ່ງຫຼາຍແລ້ວ. ບາດນີ້ພັດເລື່ອນນັດເຮົາຜັດໄປຜັດມາ ຈົນຊິອັນເບິດບົດບັນທຶກແລ້ວ ໃກ້ຊິເບິດແລ້ວພີ່ນ້ອງ. ບາດນີ້ສາມີກໍເລີຍປ່ອຍໃຫ້ອັນໄປລົມກັບນາຍບ້ານ ໃຫ້ນາຍບ້ານນະເປັນຄົນກາງປະສານໃຫ້ ຄຸຍກັບເຂົາກ່ອນເນາະ ເປັນແນວໃດຈັ່ງໃຫ້ນາຍບ້ານເພິ່ນປະສານຫາສາມີ ໄດ້ຄຳຕອບແນວໃດເນາະ. ຖ້າມັນບໍ່ຈັ່ງໃດກໍສາມີກໍຊິບໍ່ຍອມຄືກັນພີ່ນ້ອງ ຊິບໍ່ຍອມຈ່າຍ 100,000 ກໍຊິແນວນີ້ແຫຼະ ຖ້າບໍ່ມາເຮັດກໍບໍ່ຈ່າຍ ເຮັດຈັ່ງຈ່າຍ. ເຂົາຊິວ່າແນວໃດກໍແລ້ວແຕ່ ເຮົາກະເບິດຫຼາຍແລ້ວ. ທີ່ຈິງມື້ນີ້ນະ ເຮົາຫານັດກັນກັບທາງບໍລິສັດຮັບເໝົາ ເຂົ້າມາລົມກັນເລື່ອງແກ້ຫຼັງຄານີ້ວ່າຊິເອົາຈັ່ງໃດເນາະ. ແລ້ວບາດນີ້ເຮົາບອກວ່າໃຫ້ອັນເພິ່ນນະ ຊວນຜົວຂອງເພິ່ນມານຳ ເພາະວ່າມື້ຮັບງານນະ ຜົວຂອງເພິ່ນເປັນຄົນທີ່ມາຮັບງານເນາະ ມາໂອ້ລົມ ມາອ່ານສັນຍາ ມາເຮັດເຊັນສັນຍາ ເມຍເທົ່າແຕ່ມານັ່ງຟັງ. ແລ້ວບາດນີ້ຫຼັງຈາກມີເລື່ອງກັນມາ ຢາກໃຫ້ແກ້ຫຼັງຄາເນາະ ແລ້ວກະເຮັດບໍລິເວນທີ່ເວົ້ານີ້ ແລະທາງຜົວນະບໍ່ໄດ້ມາເລີຍເນາະ ມີແຕ່ເມຍມາ ແລ້ວບາດນີ້ເຮົາຢາກໃຫ້ຜົວມາ ແລ້ວກະໄປລົມກັນຢູ່ເຮືອນນາຍບ້ານ ໄປຄຸຍກັນຢູ່ເຮືອນນາຍບ້ານເນາະ. ເຮົາກະນັດນາຍບ້ານ ນັດຕຳຫຼວດກຸ່ມ ແລ້ວກະນັດຊ່າງມາເບິ່ງວ່າມັນເປັນແນວໃດ ຄືວ່າຈຶ່ງເກີດບັນຫາບໍ່ອັນແລ້ວຈັກເທື່ອນີ້ນະເນາະ. ບໍ່ເປັນໄປຕາມບົດບັນທຶກທີ່ເຮັດໄວ້ກັບນາຍບ້ານ ມັນຊິເບິດເວລາໃນເດືອນໜຶ່ງນີ້ແລ້ວຫັ້ນນະພີ່ນ້ອງ. ແລ້ວເພິ່ນກະໂທມາເນາະ ມື້ເຊົ້ານີ້ວ່າ ຖ້າຜົວເພິ່ນມາກ່ອນເດີ ເລື່ອນໄປເປັນອີກມື້ໜຶ່ງ ຫຼືວ່າສອງມື້ ເພິ່ນວ່າເນາະ. ເອື້ອຍໝີກໍເລີຍວ່າ ເອົາ ຄັນຊັ້ນກໍຖ້າຟັງເບິ່ງ ເລື່ອນກໍເລື່ອນເນາະ ຢາກໃຫ້ຜົວເພິ່ນນະມາເວົ້າໃຫ້ມັນຈົບ ວ່າແນວໃດ. ເພິ່ນມີແຕ່ເວົ້າວ່າ ຄັນວ່າເຮັດໃຫ້ເຮົາບໍ່ໄດ້ແລ້ວຫັ້ນນະພີ່ນ້ອງ ສາວໝີຊິເອົາເງິນທີ່ຄ້າງນັ້ນແຫຼະມາເຮັດເອງແລ້ວ. ຢາກໃຫ້ເຂົາແບບວ່າຈົບກັນກັບເຂົາພຽງເທົ່ານີ້ພີ່ນ້ອງ ໃຫ້ເບິດເວນເບິດກຳຕໍ່ກັນ. ເມື່ອຍລໍແລ້ວ ວ່າຊັ້ນຊະ. ແມ່ນ. ເມື່ອຍຖ້າ ເສຍວຽກເສຍງານມາ ເສຍງານ. ຄິດວ່າມາແລ້ວຊິເຫັນຊ່າງເຂົ້າມາເຮັດຫຼັງຄາ ຮື້ຫຼັງຄາໃຫ້ ຊິໄດ້ເບິ່ງນຳ. ອັນນີ້ມາແລ້ວລໍບໍ່ໄດ້ຫຍັງ ເລື່ອນລອຍຢູ່ເນາະ. ເສຍຄວາມຮູ້ສຶກຫຼາຍ. ວ່າຊິເຮັດວຽກອັນນັ້ນອັນນີ້ກໍຍັງຢ້ານແຕ່ວ່າ ເຂົາມາຊັ້ນຊີ້ມັນຊິເຄີກ ກໍບໍ່ໄດ້ເຮັດ ທາສີກໍຍັງບໍ່ໄດ້ທາ. ບໍ່ໄດ້ເຮັດພີ່ນ້ອງເອີຍ ຮອບນີ້ກໍໄດ້. ເວົ້າວ່າຖ້າແກ້ໄປແລ້ວ ຝາເຈົ້າເພໃຫ້ເຈົ້າຂອງເຮືອນຮັບຜິດຊອບ. ເຮົາບໍ່ຮັບຜິດຊອບເດີວ່າ ທາງບໍລິສັດເຮົາບໍ່ຮັບຜິດຊອບໃຫ້ເດີວ່າຊັ້ນ. ຄັນເຈົ້າບໍ່ຮັບຜິດຊອບກໍຄືຂ້ອຍຊິຮັບຜິດຊອບເອງ ກໍຄືຈົບກັນໄປ. ແມ່ນ. ເງິນທີ່ເຫຼືອຂ້ອຍຊິມາເຮັດເອງ. ແມ່ນ. ປ່ຽນເອງ ກໍຮັບຜິດຊອບເອງຝານະ ພີ່ນ້ອງ. ຖືກ. ບາດນີ້ເພິ່ນບໍ່ຍອມ ບາດນີ້ເພິ່ນບໍ່ຍອມ ເພິ່ນຍັງໄດ້ 20,000. ຄັນວ່າອັນເຈົ້າຂອງເຮືອນເອງເນາະ ຈ້າງຊ່າງມາເຮັດເນາະ. ແມ່ນ. ມາເຮັດເອງ. ຊິຈ້າງຊ່າງ ຫາຊ່າງມາເຮັດເອງແລ້ວ. ຄັນຊ່າງອັນເຮັດເພຍັງວ່າເຈົ້າຂອງເຮືອນນີ້ຮັບຜິດຊອບ. ແມ່ນ. ເພາະວ່າເຈົ້າຂອງເຮືອນເປັນຄົນຈ້າງເນາະ. ແມ່ນ. ອັນນີ້ທາງບໍລິສັດເພິ່ນນີ້ເປັນຜູ້ຮັບຜິດຊອບ ຈ້າງຊ່າງມາແກ້ໃຫ້ເຮົາ. ມັນຢູ່ໃນສ່ວນຂອງບໍລິສັດ ແລ້ວພັດຊິໃຫ້ອັນເຈົ້າຂອງເຮືອນນີ້ໄປຮັບຜິດຊອບ ວ່າຊັ້ນ ເພິ່ນວ່າເນາະ. ແລ້ວບາດນີ້ແຫຼະ ຄັນວ່າບໍ່ຮັບຜິດຊອບ ເຮົາກະຊິບໍ່ເຂົ້າໄປເຮັດ ຈົບກັນແຫຼະ. ຂໍເງິນທີ່ວ່າເຄີຍເວົ້າວ່າຢາກໄດ້ 50,000 ຫຼຸດມາຢາກໄດ້ 20,000 ແລ້ວກະຈົບຫັ້ນນະ. ທາງບໍລິສັດຂໍເງິນນະ 20,000 ແລ້ວກະຈົບບາດນີ້ຫັ້ນນະ. ຫຼັງຈາກພີ່ນ້ອງ FC ຟັງມາ ພີ່ນ້ອງ FC ມີຄວາມຄິດເຫັນຈັ່ງໃດກະເມັ້ນແນະນຳເຮົາແດ່ເດີພີ່ນ້ອງ. ລາງເທື່ອເຮົາກໍບໍ່ເກັ່ງເວົ້າສັບແບບວ່າເປັນຫຼັກເປັນການ ເປັນຄືອັນຜູ້ຮັບເໝົາເພິ່ນເນາະ. ແມ່ນ ເພາະວ່າເຮົາບໍ່ໄດ້ຮຽນຈົບສາຍນີ້ເດ້. ມີປະສົບການເຮັດງານ. ແມ່ນ. ເຮັດນີ້ແຫຼະ ຮັບເໝົານີ້ແຫຼະເນາະ. ບາງເທື່ອເຮົາກໍເວົ້າແບບສັບມັນບໍ່ຢາກອັນນັ້ນຫັ້ນນະພີ່ນ້ອງ. ສັບມັນທີ່ເຂົ້າໃຈຍາກເນາະ. ບາງເທື່ອເຮົາບໍ່ຮູ້ຄຳສັບຂອງຊ່າງປານໃດ. ເຮົາກໍເວົ້າໄປຕາມຄວາມເປັນຈິງນີ້ແຫຼະພີ່ນ້ອງ ສາວໝີກໍດີເນາະ. ກໍຄືທີ່ຜ່ານມາຕັ້ງແຕ່ເລີ່ມຕົ້ນເຮັດເຮືອນ ກໍພີ່ນ້ອງກໍເຫັນມານຳກັນເບິດ. ພີ່ນ້ອງຫຼາຍຄົນທັກທ້ວງມາຕະຫຼອດເລີຍ ຫຼັງຄາໄມ້ຜ່ານ ຫຼັງຄາໄມ້ຜ່ານ. ແມ່ນ ເຮົາກໍ ມັນໄມ່ຮົ່ວຢູ່ຕອນນີ້ ແຕ່ມັນຮົ່ວແນ່ນອນ. ມັນມີບັນຫາແນ່ນອນ. ເອົາໄວ້ມື້ບ່າວຕ້ອມເພິ່ນວ່າງເນາະພີ່ນ້ອງ ສາວສຸກຊິໃຫ້ບ່າວຕ້ອມເພິ່ນລອງຂຶ້ນໄປເບິ່ງດູ ເພາະວ່າເຮົາບໍ່ໄດ້ເບິ່ງດົນແລ້ວວ່າເປັນແນວໃດຫຼັງຄາ. ສາວສຸກບໍ່ໄດ້ປີນຂຶ້ນໄປເບິ່ງຕັ້ງແຕ່ເພິ່ນອັນປິດຝານ້ອຍນີ້. ສາວສຸກເຄີຍປີນຂຶ້ນໄປແຕ່ດົນພຸ້ນ ຢາກເບິ່ງອີກວ່າເປັນແນວໃດເນາະ. ກະເຮົາກະຖ່າຍຮູບໃຫ້ພີ່ນ້ອງເຫັນເບິດແລ້ວເນາະ ຮອຍຮົ່ວຮອຍຫຍັງ. ແມ່ນ. ເຮົາກະນັບ ນ້ອງສຸກເຂົ້າມາກະນັບໄດ້ຕັ້ງວ່າຫຼາຍຮູເລີຍ. ຢາຊິລິໂຄນພີ່ນ້ອງ. ແມ່ນຢູ່ ຕອນນີ້ຊິລິໂຄນມັນຍັງບໍ່ຫຼຸດໄດ໋ຕອນນີ້. ບັດຊິລິໂຄນຫຼຸດເດ້ຊະ ມັນກໍຕ້ອງຮົ່ວ ຕ້ອງຊຶມລົງໄປຝາ ເຮົາກໍໄດ້ຮັບຄວາມເສຍຫາຍອີກ. ເຫຼັກກະອ່ອນ ມັນບໍ່ໄດ້ມາດຕະຖານ ຫຼັງຄາມັນແອ່ນ ເວລາຝົນຕົກແຮງເນາະ. ສາວສຸກຄິດວ່າແຜ່ນໃດທີ່ມັນຕ່ຳ ມັນກໍຊິຄ່ອຍໆຍົບລົງ ຍົບລົງ ແຜ່ນໃດທີ່ມັນສູງ ມັນກໍສູງຢູ່ຫັ້ນ ແລ້ວມັນກໍຊິຫ່າງກັນຫຼາຍ. ບາດນີ້ຝົນກໍສາດເຂົ້າ ບາດນີ້ສາວສຸກຄິດວ່າເສຍຫາຍເບິດເລີຍ ເຄື່ອງຂອງໃຊ້ພາຍໃນເຮືອນ ເຮົາບໍ່ຢາກໃຫ້ມັນຮອດຈຸດນັ້ນເນາະ. ແມ່ນ ກໍຄືບໍ່ວ່າຊິເປັນເກຣດໃດເນາະ ຄືເມຍຜູ້ຮັບເໝົາເພິ່ນວ່າ ບໍ່ວ່າຊິເປັນເກຣດໃດ ເລື່ອງຫຼັງຄາມັນຕ້ອງຜ່ານມາດຕະຖານ ບໍ່ຊັ້ນງານເຈົ້າກໍບໍ່ຜ່ານ. ແມ່ນ ເຈົ້າເຮັດເປັນບໍລິສັດຮັບເໝົາກໍ່ສ້າງ. ແມ່ນ. ໃນສ່ວນຂອງສ່ວນອື່ນນະແມ່ນຢູ່ເນາະ ຊື້ອັນຂອງເກຣດທຳມະດາ ກາງໆ ພວກອັນຫຍັງນີ້ນະ ພາຍລຸ່ມ ທາງລຸ່ມນີ້. ແຕ່ເລື່ອງຫຼັງຄານີ້ ເຈົ້າຕ້ອງໃຫ້ມັນຜ່ານມາດຕະຖານ. ເຈົ້າຕ້ອງລົມກັບເຈົ້າຂອງ ໃຫ້ຄວາມສຳຄັນ. ເຈົ້າເອົາລ່ອນນີ້ ໂຄງເຫຼັກທີ່ເອື້ອຍໃຫ້ ໂຄງເຫຼັກທີ່ຂ້ອຍໃຫ້ນະ ມັນບໍ່ຜ່ານ ມັນບໍ່ໄດ້ມາດຕະຖານເດີ ເຈົ້າຕ້ອງເພີ່ມເງິນເທົ່ານີ້ ເພື່ອຊິເສີມແປ ເພື່ອຊິເສີມເຫຼັກ ເພື່ອມັນຈະຮອງຮັບຂອງແຜ່ນລ່ອນໂຕນີ້ ເຈົ້າຕ້ອງອະທິບາຍແບບນີ້ ຂະໜາດວ່າເພີ່ມລ່ອນນີ້ເອົາ 10,000 ເພີ່ມ 10,000 ເອົາ ເຈົ້າຂໍເງິນຍັງຈົກເພີ່ມເດ້ຊະ ກໍຍັງເພີ່ມ ບັດນີ້ເຈົ້າມັກລ່ອນນີ້ ເຈົ້າຢາກໄດ້ລ່ອນນີ້ ເສີມເຫຼັກເສີມແປ ເຈົ້າຂອງເຮືອນຢາກໄດ້ມາດຕະຖານ ແມ່ນ ທວງໄປຕະຫຼອດ ທັກໄປຕະຫຼອດເນາະ ເຮົາຢາກໄດ້ກະໂຫຼເກດດີ ດຽວເພິ່ນແນະນຳມາ ເຮົາກໍເພີ່ມໃຫ້ຫັ້ນ ມີເພີ່ມ ເລື່ອງກະໂຫຼຄືກັນນີ້ພີ່ນ້ອງ ເລື່ອງອັນ ສາມີຢາກໄດ້ອັນ 60 ຄູນ 60 ສາມີກໍເພີ່ມ 20,000 ປາຍພີ່ນ້ອງ ເພີ່ມໄປ ແລ້ວກະເລື່ອງອັນທຳອິດເລີຍເນາະ ເຮືອນຄົວນີ້ກໍຄືກັນນີ້ ເຮືອນຄົວນີ້ ອັນສາມີເວົ້າວ່າເອົາພຽງກັນກັບໂຕເຮືອນໃຫຍ່ເລີຍ ບັດນີ້ຖ້າຕອນນັ້ນຍັງບໍ່ໄດ້ຜິດກັນເນາະ ຍັງຖືກກັນ ສາມີຍັງນັບຖືເພິ່ນວ່າ ເພິ່ນແນະນຳວ່າ ຕາມຫຼັກຄວາມຖືກຕ້ອງແລ້ວ ເຮືອນຄົວນີ້ຕ້ອງຕ່ຳກວ່າເຮືອນໃຫຍ່ ສາມີກໍລັງເລ ກໍເລີຍວ່າ ເອົາຕາມນັ້ນເລີຍ ຕ່ຳກວ່າປະມານ 5 ເຊັນ ເພິ່ນເວົ້າແນວນີ້ ກໍເລີຍເອົາ ມາແລ້ວມາເຫັນຕົວຈິງແລ້ວ ໂອ້ຍ ບໍ່ຄັກ ເວລາແມ່ເພິ່ນແບບຄົນເຖົ້າຄົນຫຍັງຍ່າງ ມັນຊິສະດຸດຫັ້ນນະພີ່ນ້ອງ ມັນບໍ່ພຽງກັນ ກໍເລີຍມາປ່ຽນໃຈເນາະ ຕອນນັ້ນກໍຫາກະເທແລ້ວໃໝ່ໆ ກໍເລີຍວ່າປ່ຽນໃຈວ່າ ໂອ້ ບໍ່ເອົາແລ້ວນີ້ ຢາກໄດ້ພຽງກັນເລີຍ ສາມີກໍຍັງຈ່າຍເພີ່ມ 15,000 ພີ່ນ້ອງ ຈ່າຍເພີ່ມ 15,000 ມັນກໍມີໂຕທີ່ມັນບານປາຍທີ່ເຮົາຈົກເງິນອອກໄປໃສ່ອີກຕ່າງຫາກຫັ້ນນະ ໂຕໃດເພິ່ນວ່າໃຫ້ເພີ່ມກໍໄດ້ເພີ່ມ ແມ່ນ ບັດນີ້ສາຍໄຟ ສາຍໄຟສົມມຸດວ່າ ເພິ່ນເວົ້າ ເພີ່ມຈຸດນີ້ ຄືເພິ່ນໃຫ້ມາຈຸດນີ້ ເຮົາຢາກເພີ່ມຈຸດນີ້ ເຮົາກໍຊື້ສາຍໄຟມາ ສາມີຊື້ມາສອງມ້ວນ 130 ແມັດ ຊື້ມາເສີມ ເປັນພວກປັກໄຟ ສະວິດໄຟເນາະ ຈະເປັນພວກອັນດູດອາກາດຫ້ອງນ້ຳນີ້ ມັນຈະເປັນຂອງບໍລິສັດໃຫ້ມາຢູ່ແລ້ວ ເຮົາຊື້ມາເອງ ທາງບໍລິສັດບໍ່ໄດ້ຕັດງົບອອກ ກໍບໍ່ໄດ້ຕັດ ກໍບໍ່ໄດ້ວ່າຫຍັງເນາະ ຄືເຮືອນເຮົາເອງ ອັນໃດເຮົາຊື້ໄດ້ກໍເອົາ ເຮົາກໍຍອມ ບໍ່ໄດ້ວ່າຊິເສຍປຽບເສຍຫຍັງຫັ້ນນະ ບັດນີ້ກັ້ນຫ້ອງກັ້ນຫຍັງ ທາງນັ້ນຫ້ອງຄົວກໍຕ້ອງກັ້ນຫ້ອງໃສ່ປະຕູ ກໍຍົກເລີກໄປຫັ້ນເດຊະ ມັນກໍມີຫຼາຍສ່ວນຢູ່ ແມ່ນ ເວົ້າມາແລ້ວມັນຍາວພີ່ນ້ອງເອີຍ ມັນຍາວແຮງເລື່ອງເຮືອນ ອັນນີ້ຄືອັນອັດອັ້ນມາດົນ ເອື້ອຍມີອັນບໍ່ຢາກເວົ້າ ບໍ່ຢາກເວົ້າ ອັນນີ້ຖືວ່າສຸດຂີດແລ້ວພີ່ນ້ອງ ເປັນນຳເຮົາ ເປັນນຳສາມີນີ້ແຫຼະພີ່ນ້ອງເອີຍ ບໍ່ມີປະສົບການ ແມ່ນ ບໍ່ຮູ້ເທົ່າທັນຄົນ ວ່າມັນບໍ່ໄດ້ເດີ ແບບນີ້ມັນຕ້ອງລະອຽດກວ່ານີ້ ຄືສັນຍາຄືກັນ ຖ້າເຂົາເຮັດສັນຍາມາແລ້ວ ຖ້າສາມີລອບຄອບ ຕ້ອງເອົາສັນຍາໄປກາງໃຫ້ຄົນຜູ້ມີຄວາມຮູ້ ແມ່ນເນາະ ຖາມຜູ້ມີຄວາມຮູ້ກ່ອນ ຖ້າເປັນຄົນໄທເຂົາຕ້ອງເອົາໄປປຶກສາທະນາຍ ແມ່ນ ໃຫ້ທະນາຍອ່ານສັນຍາໃຫ້ຄັກແນ່ ອັນນີ້ເຮົາພັດຄິດບໍ່ເຖິງ ບໍ່ເຄີຍເປັນເລື່ອງເປັນຄວາມກັບໃຜ ບໍ່ເຄີຍຜິດກັບໃຜພີ່ນ້ອງເອີຍ ບໍ່ເຄີຍຜິດກັບໃຜຈັກເທື່ອ ເປັນເລື່ອງເປັນຄວາມ ຫາກເອົາມາຜິດເທື່ອນີ້ແລ້ວມັນ ເຮົາບໍ່ເຄີຍຫັ້ນນະພີ່ນ້ອງ ເວລາເຮົາເວົ້າຫຍັງ ເຮົາຕອບໂຕ້ ຫຼືວ່າເຮົາເວົ້າເປັນສັບເປັນອັນແບບວ່າອັນເປັນຫຼັກເປັນການ ເຮົາເວົ້າບໍ່ເປັນ ເຮົາເປັນຄົນທຳມະດາ ທຳມາຫາກິນເຊົ້າຄ່ຳ ບໍ່ໄດ້ເຮັດວຽກເຮັດງານແບບເວົ້າເປັນຫຼັກເປັນການ ລາງເທື່ອເຮົາກໍບໍ່ສ່ຳເຂົາ ເວົ້າເປັນຫຼັກເປັນການໃຫ້ທາງຜູ້ໃຫຍ່ຟັງຫັ້ນນະ ເຮົາກໍເວົ້າໄປຕາມຄວາມເປັນຈິງນີ້ແຫຼະ ຄືມື້ວານນີ້ເນາະ ເອື້ອຍມີອັນຕິດຕໍ່ສາຍໂທລົມກັບເພິ່ນ ສາວສຸກກໍຢູ່ຟັງນຳ ຟັງນຳ ສາວສຸກກະ ໂອ້ ໂຕ້ຄາລົມກັບເພິ່ນ ຈົນເພິ່ນຖາມວ່າ ແມ່ນໃຜທີ່ກຳລັງໂຕ້ຄາລົມກັບເພິ່ນຢູ່ນີ້ນະພີ່ນ້ອງ ທີ່ເອື້ອຍມີກຳລັງເວົ້າຢູ່ ສາວສຸກກະຄິດໂຕໃດອັນ ຕາມທີ່ເພິ່ນເວົ້າຫັ້ນນະ ຄິດອອກແລ້ວກະ ສາວສຸກກະເວົ້າໄປ ໃສ່ຄາລົມໄປຫັ້ນນະ ໂອ້ ເພິ່ນຈົນຖາມວ່າ ອັນ ໃຜ ນ້ອງເຈົ້າຜູ້ອັນຢູ່ທາງຂ້າງຫັ້ນ ສາວສຸກຈົນວ່າ ອັນ ສາວສຸກນີ້ແຫຼະ ມີກໍວ່ານ້ອງສຸກນີ້ແຫຼະ ເພິ່ນຖາມ ເພິ່ນຍັງຮູ້ວ່າໃຜທີ່ໂຕ້ຄາລົມກັບເພິ່ນຫັ້ນນະພີ່ນ້ອງ ມື້ວານນີ້ນະ ເພາະວ່າເພິ່ນຢາກເວົ້າຍາວ ອະທິບາຍແນວນັ້ນແນວນີ້ຫັ້ນນະ ເພິ່ນຢາກໃຫ້ເຮົາຍອມຈ່າຍເງິນໃຫ້ເພິ່ນ 20,000 ຫັ້ນນະ ສາວສຸກກໍເລີຍໂຕ້ຄາລົມໄປ ເພິ່ນກໍເລີຍອັນ ຖາມວ່າໃຜໂຕ້ຄາລົມກັບເພິ່ນ ວານນີ້ ສາວສຸກກໍເວົ້າເລີຍ ສາວສຸກນີ້ແຫຼະເປັນຄົນເວົ້າ ໂຕ້ຄາລົມຢູ່ທາງຂ້າງເອື້ອຍມີນີ້ ເພິ່ນຢາກຮູ້ ເພິ່ນໄດ້ຍິນແຕ່ສຽງນະພີ່ນ້ອງ ເພາະວ່າສາວສຸກນະອົດຟັງມາດົນແລ້ວຫັ້ນນະ ສາວສຸກກະ ໂອ້ ເມື່ອຍນຳ ຄິດອຸກນຳ ຊ້ຳບໍ່ນຳຕົວເອງເປັນແພນິກ ກໍບໍ່ຢາກມາເຈີເລື່ອງແບບນີ້ ແມ່ນ ກໍເລີຍລອງເວົ້າລອງເບິ່ງ ເວົ້າອັນໂຕ້ຄາລົມກັບເພິ່ນ ເພື່ອຢາກໃຫ້ມັນຈົບຊະ ເມື່ອຍ ປະມານນີ້ແຫຼະພີ່ນ້ອງ ທີ່ຢາກມາເລົ່າສູ່ພີ່ນ້ອງ FC ຟັງ ຢາກປຶກສາກັບພີ່ນ້ອງ FC ເລີຍເນາະ ແມ່ນ ໃຫ້ພີ່ນ້ອງ FC ເມັ້ນໃຫ້ຄຳແນະນຳເຮົາເລີຍ ເຮົາບໍ່ມີຄວາມຮູ້ຫຍັງ ແມ່ນ ຖ້າພີ່ນ້ອງເບິ່ງຕັ້ງແຕ່ເຮັດເຮືອນມາຕັ້ງແຕ່ຕົ້ນ ພີ່ນ້ອງຊິຮູ້ເລີຍວ່າບັນຫາຫຍັງແດ່ເນາະ ເຮົາກໍຖ່າຍໃຫ້ພີ່ນ້ອງເຫັນເບິດທຸກຢ່າງ ແມ່ນ ສຳລັບຄລິບນີ້ກະເປັນກຳລັງໃຈໃຫ້ຄອບຄົວສາວສຸກຄືເກົ່າເດີ ພໍ່ແມ່ພີ່ນ້ອງເດີ ຂໍຕົວລາໄປກ່ອນ ສະບາຍດີ ສະບາຍດີເດີພີ່ນ້ອງ.